ບາຍດີເດີທຸກຄົນ ສະບາຍດີຕອນສວຍເນາະ ຈາກນະຄອນຫຼວງວຽງຈັນທຸກຄົນ. ມື້ນີ້ກົບກະກຳລັງຈະໄປສະໜາມບິນເນາະ ໄປຮັບເອື້ອຍປຸ້ຍ ເອື້ອຍປຸ້ຍກໍມາແຕ່ເມກາເນາະ. ມື້ນີ້ຮັບໜ້າທີ່ເປັນໄກໜຶ່ງວັນເນາະທຸກຄົນ ຈະພາເອື້ອຍປຸ້ຍ ແລ້ວກະອີກຄົນໜຶ່ງ ໝູ່ລາວບໍ ຫຼືວ່າອີ່ຫຍັງ ຈະພາທ່ຽວເນາະທຸກຄົນ ເລາະຢູ່ໃນຕົວເມືອງນີ້ແຫຼະ. ລາວຢາກໄປທາດຫຼວງ ລາວຢາກໄປປະຕູໄຊ ພໍດີກົບວ່າງເນາະ ມື້ນີ້ກໍເປັນທົວໄກ ກໍໂອເຄ ດຽວພາທ່ຽວເນາະ. ໄປ ຕອນນີ້ກໍຈັກໜ້ອຍກໍຮອດເດີ່ນບິນເນາະ. ນີ້ ສະໜາມບິນວັດໄຕ ວັດໄຕ International Airport ຂາອອກເນາະ ຂາເຂົ້າພັດຢູ່ພຸ້ນ. ມັນຈອດລົດໄດ້ວະນີ້ ເອົາຝາກກ່ອນເນາະ ຝາກເອົາ. ຄັນລະເທົ່າໃດນີ້? ຄັນລະ 15,000 ເນາະ ຄັນໜຶ່ງ ຕ້ອງຈ່າຍເປັນເງິນສົດເດ້. ໂອ້ ໄກໂພດ. ຂອບໃຈ. ໄປ 15,000 ເນາະທຸກຄົນ ຝາກລົດຢູ່ເດີ່ນບິນ. ໂອ້ ອາກາດຮ້ອນຂະໜາດເລີຍ. Available ເນາະທຸກຄົນ ຂາເຂົ້າຢູ່ພຸ້ນ ຄືຊິແມ່ນຮອດແຫຼະ. ປົກກະຕິປຸ້ຍຈະຮອດຕອນ 1 ໂມງເນາະ 1 ໂມງປາຍ ແຕ່ຍົນດີເລ ກໍເລີຍເລດໄປ ອາດຈະຮອດປະມານ 2 ໂມງເນາະ. ໄປ ຈີນບໍ ມາທ່ຽວຫຼາຍເນາະ ຊ່ວງນີ້ເປັນ High Season. ໜ້າຈະຮອດແລ້ວເດ້ນີ້ ບາງກອກ ທ່ຽວເດ້ ທ່ຽວນີ້ເນາະ 1 ໂມງ. I think this year they did the first festival in Bangkok, I think. Yeah. ຢືນຖ້ານະ ຖ້ຽວບິນຮ່ວມ. ໂອ້ ຍັງບໍ່ລົງເທື່ອຊັ້ນ. Bangkok ໜ້າຈະຮອດແລ້ວນະທຸກຄົນ ຮອດດ່ານພາສີ Custom ໜ້າຈະລົງຈອດແລ້ວ ຮອບນີ້ ຮອບທີໜຶ່ງເລີຍ Bangkok 1 ໂມງປາຍຫ້າ. ກ່ອນອື່ນມີປ້າຍຕິດເນາະ ເຮົາກໍລືມເຮັດເນາະ ປ້າຍຕິດ. ດຽວຖ້າເປັນທົວໄກເຕັມໂຕກ່ອນເນາະ ຊິເຮັດປ້າຍຕິດເລີຍມາຮັບ. ຜູ້ໃດມາທ່ຽວເນາະ ຢາກໄດ້ KNIP ເປັນທົວໄກກໍຕິດຕໍ່ມາເນາະ. ພາທ່ຽວ ພາທ່ຽວທົ່ວຕົວເມືອງເນາະ. ໂອ້ຍ ຊິໄດ້ເປັນທົວໄກອີ່ຫຼີໄດ໋ນີ້ ຕໍ່ໄປເນາະ ອະນາຄົດ ເພາະວ່າ YouTube ມັນເຮັດໄປ ວິວຕົກເດ້ ຈະໃຫ້ຮັບຈອບນອກເນາະ ເປັນທົວໄກເອົາ. ຍັງບໍ່ມາເນາະ ຕອນນີ້ 2 ໂມງປາຍແປດແລ້ວທຸກຄົນ ໜ້າຈະອີກປະມານ 10 ປາຍນາທີ. ເອື້ອຍປຸ້ຍມາລະ ມາແລ້ວ ເອື້ອຍປຸ້ຍມາແລ້ວ. ສະບາຍດີເອື້ອຍປຸ້ຍ. ສະບາຍດີ ສະບາຍດີ. ສະບາຍດີ ເຈີກັນອີກ. ໄປ ມາກັນສອງຄົນເນາະ. ເມື່ອຍບໍ່ເອື້ອຍປຸ້ຍ? ໂອ້ ເມື່ອຍ ຍັງບໍ່ໄດ້ນອນ. ແມ່ນບໍ່? ມາຮອດແລ້ວກໍໄປທ່ຽວເລີຍເນາະ ເພາະວ່າພໍມີເວລາໜ້ອຍໜຶ່ງ. ໄປ ງ່າຍ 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 E-Visa ບໍ່? E-Visa ງ່າຍ ແປັບດຽວເລີຍເນາະ. ເອື້ອຍປຸ້ຍມາຄົນດຽວເນາະ ແມ່ໂຄບໍ່ໄດ້ມາ. ໂອ້ ອາກາດເພິ່ນຮ້ອນ ຮ້ອນຂະໜາດ. ໄປ ພາທ່ຽວເນາະ ມາຮອດແລ້ວ. ເອື້ອຍປຸ້ຍກິນເຂົ້າລະ? ຍັງເດ້ຫວາ? ໄປຟັງ ໄປ ຂົາຈັ່ງໂທຫາກັບຄົນມາຮັບເອົາ. ລົດມາມື້ວານນີ້ມີແຕ່ກິນກັບກິນ ມີແຕ່ກິນ ກິນແລ້ວກໍນອນ ກິນແລ້ວກໍນອນ. ໂອ້ ເອື້ອຍປຸ້ຍມາຄືນດຽວເນາະ ແລ້ວມື້ອື່ນກໍໄປປາກເຊ ແລ້ວກໍກັບ ງານດ່ວນ. ກຸງເທບ. ອໍ ກັບກຸງເທບ. ກັບມາແລ້ວ ຊິພາກັນໄປກິນເຂົ້າປຸ້ນແຈ່ວຂີງເນາະທຸກຄົນ ເພາະວ່າເອື້ອຍປຸ້ຍກໍຍັງບໍ່ເຄີຍກິນບໍ່? ບໍ່ ບໍ່ເຄີຍ. First time ເລີຍເນາະ. First time. ຕ້ອງກິນໄກ່ ກິນໄກ່ນີ້ສຸດຍອດເລີຍ ໄກ່ທາປາແດກ. ໂອ້ ແຊບຂະໜາດ. ດຽວກົບພາໄປເນາະ. ເອື້ອຍປຸ້ຍບິນຈັກຊົ່ວໂມງ? ບິນມາຈາກໃສ? ຈາກ Raleigh North Carolina ໄປຮອດ ໄປລົງຢູ່ Chicago. Chicago ກໍໄປຍີ່ປຸ່ນ. ໄປຍີ່ປຸ່ນ. ມັນອັນນັ້ນກ່ອນຫວາ ຄືບາງຄົນສ່ວນຫຼາຍຄືວ່າໄປໄຕ້ຫວັນ ຫຼືວ່າ ຄັນເຮົາບິນຈາກ Chicago ແລ້ວມັນຕ້ອງໄປ transit ຢູ່ຍີ່ປຸ່ນ ມັນໃກ້ກ່ອນ. ບໍ່ຮູ້ ເພາະວ່າກໍເປັນນຳຕາມ route ເຂົາເຈົ້າເດ້. ອໍ route ຄັນອັນຄົນມາແຕ່ California ກັບ Seattle West Coast ນະ sometimes they go ໄປໄຕ້ຫວັນ. ອໍ ສ່ວນຫຼາຍເນາະ ສ່ວນຫຼາຍຈະໄປໄຕ້ຫວັນ ແລ້ວໄປຍີ່ປຸ່ນເນາະ. ລວມຈັກຊົ່ວໂມງ? ມື້ໜຶ່ງເນາະ ຮອດລາວ 24 ຊົ່ວໂມງ. 24 ຊົ່ວໂມງ ລາວກໍຍັງບໍ່ໄດ້ພັກເນາະ ແຕ່ວ່າໄປກິນອັນແຊບໆຊະກ່ອນ ໄປກິນປີ້ງໄກ່ທາປາແດກ ແຊບຂະໜາດໃດ. ໄປ ເຈີກັນຢູ່ຮ້ານເນາະທຸກຄົນ. ກ່ອນຊິໄປກິນເຂົ້າປຸ້ນແຈ່ວຂີງເນາະ ກະມາແວະວັດກ່ອນທຸກຄົນ ວັດສີສະເກດເນາະ. ກົບກະໃສ່ຂາສັ້ນມາ ໜ້າຈະຈຸ້ມຜ້າໃສ່. ໂອ້ ກົບກໍບໍ່ໄດ້ມາດົນນະທຸກຄົນ. ງາມ ມີຄ່າຜ່ານປະຕູ ຄົນລາວ 5,000 ກີບ ຕ່າງຊາດ 30. ແມ່ນແລ້ວ ຄົນລາວ. ຢູ່ໃນນີ້ຕິບໍ? ສະບາຍດີ. ຄົນລາວສາມຄົນ. ຄົນລາວສາມຄົນ 15,000 ກີບ. ໃສ່ອັນຂາສັ້ນບໍ່ເປັນຫຍັງຕິ? ໄດ້ເນາະ. ຄືເອົາໃບໃຫຍ່ໃຫ້ເດ້. ເຮົາໂອນໄດ້ບໍ່? ອັນນີ້ກໍໄດ້. ໂດຍ. ໄປໄຫວ້ພະຢູ່ໃນ ຖອດໝວກ ແວ່ນຕາ ເກີບເດ້. ຄົນລາວບໍ່? ໂດຍ ຂອບໃຈ. ອັນນີ້ 85 ຖືກບໍ່? 85 ໂດຍ ແມ່ນລະ. ໄປ ຫ້າມຖ່າຍຮູບຈາກທາງນອກເຂົ້າທາງໃນ. ໂອ້ ບໍ່ໃຫ້ຖ່າຍຮູບ. ໂອ້ ຍັງມີກາເກົ່າຢູ່ເດ້ນີ້ ເອື້ອຍປຸ້ຍເດ້ ກາຊ້າງສາມຫົວນີ້. ເຂົາເຈົ້າຍັງເອົາໄວ້ຢູ່ບໍ່ເນາະ? ເດ້ ອັນນີ້ແມ່ນທ່ານສົມລິດ ຊວນສັດທາ ທ່ານສົມລິດ ພ້ອມພັນ ໜ້າຈະເປັນພັນສາຍາ ໄດ້ບໍລິຈາກຊັບເປັນຈຳນວນ 40,000 ກີບ. ໂອ້ ສະໄໝກ່ອນຫຼາຍເດ້ 40,000 ກີບ ຕັ້ງແຕ່ ພ.ສ. 2506. ໂອ້ ຫຼາຍປີເລີຍ ຍັງມີອັນນັ້ນຕິດຢູ່. ງາມເນາະ. ຝັ່ງນີ້ກໍຄ້າຍໆເປັນສີ່ແຈ ແລ້ວກໍມີວັດຢູ່ກາງທຸກຄົນ ແລ້ວກໍຈະມີພະພຸດທະຮູບເຕັມເລີຍຢູ່ນີ້ເນາະ. ຈະບໍ່ຊີ້ເນາະ ເຮົາຈະເຮັດຈັ່ງຊີ້ ນີ້ ພະພຸດທະຮູບເຕັມເລີຍໄດ໋ນີ້. ໂອ້ ຫຼາຍອົງເລີຍ ເປັນຈັ່ງຊີ້ລຽນໄປເລີຍ ອ້ອມເລີຍ ສີ່ທິດ. ອັນນີ້ປະຫວັດວັດສີສະເກດ ວຽງຈັນ ປະເທດລາວ ສ້າງຕັ້ງໃນ ພ.ສ. 2361 ສະໄໝເຈົ້າອະນຸວົງ ເປັນວັດທີ່ໂດດເດັ່ນເລື່ອງສະຖາປັດຕະຍະກຳແບບລາວໄທປະສົມກັນ ແລະ ເປັນວັດດຽວໃນວຽງຈັນທີ່ບໍ່ຖືກທຳລາຍໃນສົງຄາມລາວໄທ ຈຶ່ງຍັງຄົງສະພາບດັ້ງເດີມໄວ້. ໂອ້ ແລ້ວກໍມີວັດ ມີພະພຸດທະຮູບຫຼາຍພັນອົງ ແລະ ເປັນສູນກາງຂອງພະພຸດທະສາສະໜາສຳຄັນໃນອະດີດ. ປັດຈຸບັນເປັນແຫຼ່ງທ່ອງທ່ຽວຊື່ດັງຂອງລາວ. ຕ້ອງມາເນາະ ຕ້ອງມາເບິ່ງ. ໂອ້ ເພາະວ່າສ່ວນຫຼາຍສົງຄາມແລ້ວເຂົາເຈົ້າຈະທຳລາຍຖິ້ມໝົດເດ້ ແຕ່ວັດເຂົາເຈົ້າບໍ່ທຳລາຍ. ອັນນີ້ຍັງເປັນແຜ່ນດິນເຜົາເດ້ນີ້ ດິນເຜົາແບບຫຼວງພະບາງເຂົາເຈົ້າເຮັດ ເຂົາເອີ້ນອີ່ຫຍັງຈັກຢ່າງ ພາສາອັງກິດ ມັນເປັນດິນທີ່ເຂົາເຈົ້າປັ້ນ ແລ້ວເອົາມາແປະ ແປະ ແປະ ເປັນແຜ່ນ. ອັນນີ້ແມ່ນຊົງພະ ເວລາຊົງພະ ເຂົາເຈົ້າຈະຖອກແລ້ວຈະລົງ ແມ່ນບໍ່ວະ? ແມ່ນເດ້ ເພາະວ່າຄືຢູ່ຫຼວງພະບາງກໍຈະເປັນຈັ່ງຊີ້. ຖ້າວ່າຜິດກະຄອມເມັນມາເນາະທຸກຄົນ ແຕ່ກໍຄືອັນຊົງພະອີ່ຫຼີເດ້. ໂອ້ຍ ສະພາບເກົ່າ. ໂອ້ ອັນນີ້ແມ່ນຮາງຫົດ ແມ່ນຮາງລິນຍາວທີ່ເຮັດດ້ວຍໄມ້ທ່ອນດຽວ ແລະ ແກະສະຫຼັກເປັນຮູບນາກ ໃຊ້ໃນພິທີບວດ. ໂອ້ ເດ້ ກໍໃຊ້ຊົງພະນຳນີ້ ນີ້ ເຫັນບໍ່? ໂອ້ ພະພຸດທະຮູບຫຼາຍທຸກຄົນ ຫຼາຍເລີຍ. ອ້ອມເນາະ ຈະເປັນສີ່ຫຼ່ຽມ ວັດຢູ່ເຄິ່ງກາງ ເຫັນບໍ່? ໂອ້ ມາຖ່າຍ MV ຢູ່ນີ້ກໍຄັກເດ້ນີ້. ທາງເຂົ້າປະຕູຍັງມີແຜ່ນ ອັນນີ້ເປັນພາສາເກົ່າ. ໂດຍ ໂອເຄ ອັນນີ້ທາງໜ້າປະຕູ ບໍ່ຖ່າຍ ພໍດີ ງາມເນາະ ງາມໆ. ຕອນແລກວ່າຊິໄປກິນເຂົ້າປຸ້ນແຈ່ວຂີງກ່ອນນະທຸກຄົນ ແຕ່ຢ້ານສະຖານທີ່ທ່ອງທ່ຽວປິດກ່ອນ ກໍເລີຍພາກັນປ່ຽນແຜນ ມາວັດນີ້ກ່ອນ ວັດສີສະເກດ ໄປປະຕູໄຊ ຈະໄປທາດຫຼວງ ຫຼັງຈາກນັ້ນຈຶ່ງໄປກິນເຂົ້າປຸ້ນແຈ່ວຂີງ. ເຮົາມີເວລາໜ້ອຍເນາະ ມີແຕ່ຝຣັ່ງນະ ຝຣັ່ງມາທ່ຽວຫຼາຍ ບໍ່ເຫັນຮອດຄົນລາວເລີຍມາ. ມາແບບເປັນກຸ່ມເນາະ. ໄປສະຖານທີ່ຕໍ່ໄປບາດນີ້ເນາະທຸກຄົນ. ມາປະຕູໄຊເນາະ ສະຖານທີ່ທີສອງ. ໂອ້ ຄົນບັກຫຼາຍເລີຍ ມັນຈະສະທ້ອນແສງ. ໂອ້ໂຫ ອີກຈຸດໜຶ່ງເນາະ ມາທ່ຽວລາວ. ອີກຄົນໜຶ່ງທີ່ມານຳ ອາດຈະເປັນໝູ່ອ້າຍປຸ້ຍເນາະ ລາວກໍບໍ່ເຄີຍມາລາວຈັກເທື່ອ ລາວຄັ້ງແລກເນາະ ກະກົບກໍພາມານີ້ ລາວຢາກມາປະຕູໄຊ. ນີ້ກໍຄືປະຕູໄຊ ສະທ້ອນແສງ ໝ່ອງທີ່ຖ່າຍເພງ Mother ລິບຊິງ ບ່ອນທີ່ຖ່າຍເພງ Be Loud ຮັກລາວ ກໍຢູ່ນີ້ເນາະ. ໄປ ພວກເຮົາຊິຂຶ້ນໄປເທິງເນາະ. ເປີດຕອນ 8 ໂມງເຊົ້າ ຮອດປິດຕອນ 5 ໂມງເນາະ. ໃຜຊິຂຶ້ນໄປ ຄົນລາວ 5,000 ກີບ ຕ່າງປະເທດ 30. ອັນນີ້ກໍຂຶ້ນມາເນາະ ໄດ້ຍ່າງຂຶ້ນມານີ້. ອ້າຍປຸ້ຍ ມາສຸດກ່ອນນີ້ ໄດ້ ຄົນລາວ ຊຸດນີ້ບໍ່ລອດເນາະ ຄົນລາວຢູ່ຕ່າງປະເທດ. ແມ່ນ ບໍ່ ເຂົາເຈົ້າກໍເບິ່ງອອກເດ້ວ່າແຕ່ງໂຕອີ່ຫຍັງ ເປັນຄົນລາວຢູ່ ແຕ່ວ່າຢູ່ຕ່າງປະເທດເນາະ. ຍ່າງຂຶ້ນມາກໍບໍ່ຫຼາຍ ໜ້ອຍໜຶ່ງ. ປະຫວັດຕ່າງໆ. ສ້າງຊ່ວງທີໜຶ່ງ ປະຕູໄຊສ້າງໃນປີ 1957 ເນາະ ຊ່ວງທີໜຶ່ງເດ້ ຕາມນີ້ເລີຍ. ນ້ຳຖ້ວມວຽງຈັນ 1966. ເມື່ອຍເນາະ ເດ້ ພັດລົມຢູ່ນີ້ເດ້ ມັນມີພັດລົມ. ແລ້ວກໍຍັງຊິຂຶ້ນໄປອີກໜ້ອຍໜຶ່ງຈຶ່ງຮອດ ພັກກ່ອນ. ເມື່ອຍບໍ່ ເອື້ອຍປຸ້ຍ? ເມື່ອຍ ທັງເມື່ອຍທັງຮ້ອນ. ອັນນີ້ World Peace ກ້ອງ ກ້ອງສັນຕິພາບ ກ້ອງສັນຕິພາບ. ບັດນີ້ກໍຈະຂຶ້ນໄປອີກ ມາກໍຈະເຈີຈັ່ງຊີ້ເນາະທຸກຄົນ ຈະເຫັນປະຕູໄຊນ້ອຍໆຢູ່ສີ່ມຸມ. ອັນນີ້ເປັນມຸມຂຶ້ນມາເນາະ ຂຶ້ນໄດ້ຝັ່ງດຽວນີ້ ຂຶ້ນມາປຶບ ກໍຈະມີເຫັນຕົວນີ້ຢູ່ກາງປະຕູໄຊອີກ ເຫັນບໍ່? ແລ້ວກໍຈະ ອັນນີ້ຕົວນ້ອຍໆນີ້ຢູ່ສີ່ມຸມ ສີ່ທິດ ອັນນີ້ຢູ່ກາງ ແລ້ວເຮົາກໍຈະຂຶ້ນໄປເທິງອີກ ເພື່ອໄປເທິງສຸດເນາະ. ຕອນນີ້ຍ່າງຂຶ້ນໄປເທິງເນາະ ເທິງສຸດທຸກຄົນ ກໍປະມານສອງຊັ້ນກວ່ານີ້ແຫຼະ. ຂຶ້ນມາຮອດຈຸດນີ້ ຮອດຈຸດນີ້ກໍຈະມີພະໃຫ້ໄຫວ້ເນາະ ແລ້ວກໍຈະຂຶ້ນຕົວນ້ອຍໆນີ້ ປຸບໆໆ ຂຶ້ນໄປ on top ເລີຍບັດນີ້ on top ເລີຍ. ອັນນີ້ກໍເປັນວິວປະຕູໄຊ. ຊິຂຶ້ນໄປ on top ເຂົາເຈົ້າປິດເນາະທຸກຄົນ ເຂົາເຈົ້າບໍ່ໃຫ້ຂຶ້ນໄປ ຂຶ້ນໄປເທິງ ຖືວ່າເຮົາຢູ່ໄດ້ແຕ່ຮອດນີ້ເນາະ. ວິວກະງາມ ຝັ່ງນີ້ເຫັນທາງເນາະ ເອງມາເດີກະຖ່າຍຢູ່ລຸ່ມນີ້ ບີລາວກະຖ່າຍຢູ່ລຸ່ມເນາະທຸກຄົນ ເຫັນວິວເມືອງ. ໂອເຄ ສະຖານທີ່ທີສາມ ທາດຫຼວງວຽງຈັນນະທຸກຄົນ. ມາ ຄັນຊິເຂົ້າໄປໃນ ໜ້າຈະມີ ຕ້ອງໃສ່ສິ້ນນະ. ນີ້ ຕອນນີ້ກະ 3 ໂມງ 35 ນະ ເວົ້າແລ້ວກະຊິອາຍ. ງາມເນາະ. ອັນນີ້ກະເປັນຈຸດທີ່ວ່າຖ່າຍເພງບີລາວ ມາເດີກະຖ່າຍຢູ່ນີ້ນຳທຸກຄົນ. ມຸມນັ້ນເນາະ ບີລາວ ມາເດີ ມຸມຝັ່ງນີ້. ງາມ ແຕ່ວ່າອາກາດກໍຈະຮ້ອນເນາະ ຊ່ວງນີ້ເນາະ. ບັດນີ້ເຮົາຈະເຂົ້າໄປໃນທາດຫຼວງເນາະທຸກຄົນເນາະ. ເປັນ first time ເນາະ ເອື້ອຍປຸ້ຍ first time ຫວາ? ເອື້ອຍປຸ້ຍເຄີຍເຂົ້າລະ? ເຄີຍເຂົ້າແລ້ວ. ໂອ້ ເນາະ ນີ້ກໍຕ້ອງໃສ່ສົ້ງຂາຍາວນະຜູ້ຊາຍ ຜູ້ຍິງກໍໃສ່ສິ້ນ. ນີ້ຄ່າເຂົ້າກະຕ່າງປະເທດ 30 ເນາະ 30 ພັນ ຄົນລາວ 5000. ໂອ້ ງາມເດ້ນີ້ ງາມໆ. ກົບກໍບໍ່ໄດ້ເຂົ້າດົນໆເລີຍ. 30 ພັນ ຖືກຈັກດອນວະ? 1.4 ດອນ 1 ດອນກັບ 40 ເຊັນ. ວິວທາດຫຼວງ ງາມ. ແລ້ວຝັ່ງອັນນີ້ກໍຈະເປັນພະພຸດທະຮູບ ຫຼືວ່າ ເຂົາເອີ້ນອີ່ຫຍັງ ຄ້າຍໆເປັນຈັ່ງໃດວະ ບໍ່ຮູ້ຊິໃຊ້ຄຳສັບໃດນະທຸກຄົນ ເຂົາເອີ້ນອີ່ຫຍັງບຸ ອັນນີ້ ສີວະລຶງ ສີວະລຶງ ແມ່ນບໍ່ວະ? ເປັນຈັ່ງຊີ້ ຈະອ້ອມເນາະ. ທາດຫຼວງກໍຄືກັນທຸກຄົນ ທາດຫຼວງຈະຢູ່ກາງ ແລ້ວກໍຈະມີປະຕູອັນນີ້ອ້ອມ ອ້ອມເປັນສີ່ແຈ ແລ້ວກໍຈະມີທາງເຂົ້າເປັນຈຸດເນາະ ຈຸດ ຈຸດ ຈຸດເຄິ່ງກາງ ທາດຫຼວງຝັ່ງນີ້ ຝັ່ງນີ້ ຝັ່ງນີ້ ເປັນສີ່ຈຸດເນາະ ທາງເຂົ້າ. ທາງເທິງ on top ຈະເປັນຄຳເນາະ ຄຳແທ້ເລີຍ ຢູ່ເທິງ ເປັນ real gold. ເຂົ້າມາໃນໃສ່ໂສ້ງຂາສັ້ນກໍໄດ້ທຸກຄົນ. ນັກທ່ອງທ່ຽວກໍໃສ່ນີ້ກໍໄດ້ເນາະ. ແຕ່ຄັນໃສ່ສິ້ນເຂົ້າມາຈະງາມ. ໃສ່ຊຸດລາວ. ໃສ່ຊຸດລາວ. ໂດຍ ແມ່ນ. ຝັ່ງນີ້ກະຈະເປັນຮູບທຸກຄົນເນາະ ນີ້ພະພຸດທະຮູບ ເປັນຮູບຕ່າງໆ ລຽນໄປພີ້ ລຽນໄປພຸ້ນ. ຮູບສະໄໝກ່ອນເນາະ ແປງທາດຫຼວງ ໃສ່ຊ້າງນຳ ແລ້ວກະຄົນ. ໂອ້ໂຫ ເປັນຈັ່ງຊີ້ ຄັກໆ. ອັນນີ້ກໍຈະເປັນຈຸດໜຶ່ງເນາະ ໄຫວ້ພະທາດຫຼວງ. ໄປຝັ່ງນີ້ ພວກເຮົາຈະອ້ອມເນາະ ອ້ອມໄປຝັ່ງນີ້. ແລ້ວຝັ່ງນີ້ກໍບໍ່ມີອີ່ຫຍັງແລ້ວເນາະ ຕອນນີ້ມີຮູບຢູ່ຫັ້ນ ມານີ້ກໍບໍ່ມີອີ່ຫຍັງ. ອໍ ມາຢູ່ພີ້. ຝັ່ງນີ້ເປັນພະພຸດທະຮູບເນາະ. ຍາວໄປເດ້ ພໍດີທາງອອກທາງເກົ່າ ຈະເຂົ້າໄດ້ທາງດຽວນະທຸກຄົນ ທາງໜ້າ ແຕ່ວ່າທາງອອກຝັ່ງພຸ້ນ ທາງຫຼັງທາດຫຼວງກໍອອກໄດ້ຄືກັນ. ອັນນີ້ຈະເປັນພວກຂີ້ຫີນ ພວກອີ່ຫຍັງເນາະ ຫ້າມຈັບ ເປັນຈຸດຊີ້ ຕັ້ງແຕ່ຍຸກນັ້ນພຸ້ນແຫຼະ ເບິ່ງນີ້ ພຸດທະຮູບ. ອອກມາກິນເຂົ້າປຸ້ນແຈ່ວຂີງເນາະ first time ຂອງເອື້ອຍປຸ້ຍ ແລ້ວກະ ເອື້ອຍນ້ອງ ເອື້ອຍນ້ອງ ເອື້ອຍນ້ອງໝູ່ລາວ. ເອົ້າ ເຂົາຈະປິດບໍ່ວະ? ບໍ່ວ່າປິດແລ້ວວະ? ຍັງຕິບໍ່? ມາຕອນແລງເນາະທຸກຄົນ ເຂົາເຈົ້າກໍປິດຮ້ານແລ້ວ ເຫຼືອແຕ່ໄກ່ ກໍຊິມໄກ່ທາປາແດກເນາະ ແລ້ວກໍເຂົ້າປຸ້ນແຈ່ວຂີງຊຸດໜຶ່ງ. ເອື້ອຍປຸ້ຍຢາກກິນເນາະ ແລ້ວກະໝູ່ລາວ ເອື້ອຍນ້ອງຢາກກິນ ກໍ first time ເນາະ ຂອງສອງຄົນເລີຍ ຂອງສອງເອື້ອຍເລີຍເນາະ. ມາເບິ່ງວ່າຊິເປັນຈັ່ງໃດ ລົດຊາດເຕັມ 10 ເນາະ. ນີ້ອາຫານເນາະ ປີ້ງໄກ່ມາແລ້ວ ປີ້ງປາເບິດ ເຫຼືອແຕ່ປີ້ງໄກ່. ປົກກະຕິເຂົ້າປຸ້ນແຈ່ວຂີງຈະກິນກັບປີ້ງປາ. ຖ້າລາວມາລະ ນີ້ເປັນລວກຜັກ ແລ້ວກະຖົ່ວງອກ ປີ້ງໄກ່ ສົ້ມຜັກ ຂຽບໝູ. ອັນນີ້ແຫຼະແຈ່ວຂີງ. ໂອ້ ໝາກເຜັດຕຳໃສ່ຂີງ ແລ້ວກໍຈະເອົານ້ຳຮ້ອນເທໃສ່. ໂດຍ ໂດຍ ເທໃສ່ຖ້ວຍ ແລ້ວກໍປຸງເອົານ້ຳປາໃສ່ບໍ ແປ້ງນົວ ນ້ຳຕານ ປຸງໃສ່ໃນຖ້ວຍ. ເດ້ ມາແລ້ວເດ້. ໂອ້ຍ ເຫ່ຍ. ເພງກໍດັງເນາະ. ນີ້ເຮົາປຸງຈັ່ງຊີ້ ດຽວຊິປຸງໃຫ້ອ້າຍປຸ້ຍກ່ອນ. ເອົາອັນ ອ້າຍປຸ້ຍມັກສ່ຳໃດ? ປານໃດ? ເຜັດ. ໂດຍ. ໄດ້ເຜັດຫຼາຍ. ດຽວຮ້ອນກ່ອນ. ເນາະ ເຂົ້າປຸ້ນມາແລ້ວ. ໂອເຄ ໂອເຄແລ້ວເນາະ ໂອເຄແລ້ວ ເຂົ້າປຸ້ນໃສ່ເລີຍ. ອັນນີ້ເຂົາເອີ້ນວ່າຫົວໄກ່ ຫົວໄກ່ ອັນນີ້ຄໍໄກ່ນະ ນີ້ chopstick. ມານີ້ກົບກັນຊິປຸງກ່ອນ ວ່າມັນເປັນປະມານນີ້ເນາະທຸກຄົນ. ມັກປຸງຕາມແຊບ ສົ້ມຫວານບໍ ໃສ່ແປ້ງນົວໃສ່ ເອົາຂຽບໝູໃສ່ ຂຽບໝູໃສ່ ມີປາ ໃສ່ຕ່ອນປາ ແລ້ວກໍຈົບ. ເດ້ຜັກ ເຂົ້າປຸ້ນໃສ່ ແມ່ນ ປຸງຮຽບຮ້ອຍເນາະ ເກືອ ແປ້ງນົວ ເອີຍ ບໍ່ແມ່ນ ບໍ່ມີເກືອ ແປ້ງນົວ ນ້ຳຕານ ບີບໝາກນາວໃສ່ໄປ. ນີ້ສົ້ມຫວານນະ ມັກສົ້ມຫວານ ປາແດກໃສ່. ນີ້ປຸງຮຽບຮ້ອຍ ເອົາຜັກໃສ່ ເຂົ້າປຸ້ນໃສ່ ກິນບາດນີ້. ປີ້ງໄກ່ ອັນນີ້ແຈ່ວປາແດກ. ໂອ້ໂຫ ຄັກໆເລີຍ. ໄກ່ກະຈອມຫອຍເນາະ ບໍ່ຄືໄກ່ບ້ານເຮົາ. ໄກ່ໂຕນ້ອຍເນາະ. ໄກ່ບ້ານເຮົາ ໄກ່ແມ່ນໄກ່ອໍແກນິກ ໄກ່ໄວຕາມິນ. ນີ້ກະດັງເນາະ ລິຂະສິດມາ ນີ້ ຮຽບຮ້ອຍນີ້. ປາແດກ. ມີຫວາ? ຢູ່ປາກເຊແຊບ. ມີເຫຼືອງ ມີເຫຼືອງແຊບ ມີເຫຼືອງແຊບ. ເຝີກະແຊບ. ເຝີກະມັກແຈ່ວ. ຖາມໄອ້ປຸ້ຍກ່ອນ 10 out of 10. 10. 10 ເລີຍແມ່ນບໍ່? ແຊບ ແຊບເນາະ. ລົດຊາດມັນແປກໆ ເປັນຈັ່ງໃດໄອ້ປຸ້ຍ? ຊິວ່າຈັ່ງໃດ? ຄືແບບອັນເຂົ້າປຸ້ນຫວຽດຫັ້ນນະ. ອໍ ຄືເຂົ້າປຸ້ນຫວຽດ. ເອົ້າ ດຽວໄປຖາມຕໍ່ຢູ່ໃນລົດເນາະ. ຮະ? Yeah. ອໍ ໂອເຄ. ອໍ ໂຕໝາຢູ່ຫັ້ນ. ເປັນຈັ່ງໃດໄອ້ປຸ້ຍ ລົດຊາດ? ແບບນົວ. ເພາະວ່າເຮົາປຸງເອງເນາະ. ແປ້ງນົວເຮົາໃສ່ແບບອັນນັ້ນ ສົ້ມຫວານ ສົ້ມຫວານ ເຜັດ ເຜັດນ້ຳຂີງ ເຜັດນ້ຳຂີງ ແລ້ວກະໝາກເຜັດແດ່. ເອີຍ ນ້ອງເດ 10 out of 10. 10. 10 ເລີຍເນາະ. ຜູ້ໃດກະໃຫ້ 10 ເນາະ. ໂອ້ ຄັນໄດ້ກິນກັບປານີ້ແຮງຄັກ. ໂອ້ ຫຼົງໃສ່ເບວຫວາ? ຜູ້ໃດກະຫຼົງ ມາຂຶ້ນອັນນີ້ ເອື້ອຍມີນາ ເອື້ອຍແອນນີ້ ຫຼົງເບິດ ເພາະວ່າມັນມີເບວສຽບໃສ່ນີ້ແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງ ຂີ່ຢູ່ລາວເນາະ ຢູ່ໃນເມືອງບໍ່ເປັນຫຍັງ ແຕ່ຂີ່ໄປໄກຈຶ່ງໃສ່ເບວ. ຢູ່ອາເມລິກາ ຄັນບໍ່ໃສ່ເບວຈະໄດ້ທິກເກັດເດ້. ທຸກຄົນ ຄົນລາວຢູ່ອາເມລິກາ ມາຂຶ້ນລົດແລ້ວປອງໃສ່ເບວ ເອົ້າ ມັນບໍ່ເຂົ້າ ເພາະມັນຕ່ຳອັນນີ້. It's a habit. ລຶ້ງລະ. ຫຼັງຈາກກິນເຂົ້າປຸ້ນແຈ່ວຂີງແລ້ວເນາະ ກະມາສົ່ງເອື້ອຍປຸ້ຍກັບເອື້ອຍນ້ອງຢູ່ນີ້ ອາມາຣີ ເພາະໃກ້ແຄມຂອງເລີຍເດີທຸກຄົນ. ຜູ້ໃດເບິ່ງຄລິບເກົ່າກະຈະເຫັນເນາະ ຍ່າງໄປຫັ້ນແມ່ນລະເດ້ ຂອງກິນຢູ່ນີ້ ຢູ່ຝັ່ງນີ້ ແມ່ນເບິດ. ເຄື່ອງລົງບາດນີ້. ຂອບໃຈເດີ ຂອບໃຈຫຼາຍໆ ປຸ້ຍ. ມີເຄື່ອງຝາກອີກໄດ໋ນີ້. Thank you very much. ນີ້ North Face. ຂອບໃຈຫຼາຍໆ ປຸ້ຍ. ໂອເຄ ບາຍ. See you. Bye. Have a good day. ບາຍ. ບາຍບາຍ. ເຂົ້າກ້ອງນຳລະໄດ້ບາດນີ້. ບາຍບາຍ. ໄປ ເຮົາກະຊິກັບເນາະທຸກຄົນ. ເບິ່ງໄອ້ປຸ້ຍເອົາ ລາວກະຖາມໄອ້ປຸ້ຍວ່າຢາກໄດ້ຫຍັງເນາະ ກະວ່າຢາກໄດ້ເສື້ອ ກະເລີຍມີເສື້ອ North Face ທຸກຄົນ. ຊ່ວງນີ້ມັກເຂົ້າປ່າເດ້ ມັກເຄື່ອງ outdoor ເນາະ. North Face ໂຕນີ້ ສີນີ້ ສີນີ້ ເບີຫຍັງວະ? ເບີ M ເນາະ ເບີ M. ນີ້ ສີເທົາງາມ. ແລ້ວກະມີເສື້ອໂຄລຳເບຍນຳ ເສື້ອກັນໜາວ ຮູດີ້. ຂອບໃຈຫຼາຍໆເດີ ໄອ້ປຸ້ຍເນາະ. ເອົ້າ ມື້ນີ້ກະຖືວ່າເປັນໄກເນາະທຸກຄົນ ພາທ່ຽວ 1 ວັນ ກະບໍ່ເຕັມ 1 ວັນດອກ ກະຖືວ່າເຄິ່ງວັນ ເຄິ່ງວັນເນາະ. ກະພາໄປວັດ ໄປປະຕູໄຊ ໄປທາດຫຼວງທຸກຄົນ. ໂອ້ຍ ທຸກຄົນລອງຄອມເມັນມາເບິ່ງວ່າກົບຄວນເຮັດເປັນໄກບໍ່ວະ? ແບບຮັບເນາະ ຜູ້ໃດຊິມາແລ້ວເຮົາກະໄປຮັບເລີຍ ໄປຮັບຢູ່ແອພອດ ແລ້ວກະພາທ່ຽວຊີ້ນະ ພາທ່ຽວຕົວເມືອງ ພາໄປກິນ ເຂົ້າປຸ້ນເຈົ້າຄິງແບບຈັດລິດໃຫ້ເລີຍເນາະ ແລ້ວເຮົາກໍຈະຊາດໄປ ຄ່າເສຍເວລາເຮົາເນາະ ຄ່ານ້ຳມັນລົດ ຄ່າພາທົວ. ທຸກຄົນຄິດວ່າດີບໍ່? ລອງຄອມເມັນເບິ່ງເນາະ ເພາະວ່າບາງຄົນທີ່ເບິ່ງຄລິບກົບນີ້ ກໍອາດຈະບໍ່ເຄີຍມາທ່ຽວລາວ ຄົນລາວຢູ່ຕ່າງປະເທດ ຢູ່ເມກາບໍ ຢູ່ແຄນາດາ ຢູ່ຝຣັ່ງ ຢູ່ອອດບໍ ແລ້ວແບບບໍ່ມີພີ່ນ້ອງເນາະ ຢາກມາທ່ຽວຫັ້ນນະ ບໍ່ຮູ້ຊິໄປທ່ຽວຈັ່ງໃດ ຈັ່ງໃດ ກໍຖືວ່າໄອເດຍດີເດ້ເນາະ ຫັ້ນແຫຼະ. ເອົ້າ ກະຜູ້ໃດຢາກໃຫ້ເປັນໄກເນາະ ຕິດຕໍ່ມາໄດ້ທຸກຄົນ ຢູ່ໃນເຟສບຸກ ຫຼືວ່າ IG KNP ດຽວຈະຂຶ້ນໃຫ້ເນາະ ເພື່ອ ກະຊ່ວງນີ້ຍອດວິວຕົກເດ້ ກະຮັບຈັອບ ໄດ້ຄ່ານ້ຳໝອກນ້ຳມັນ ຄ່າກິນຂະໜົມ ກະດີໃຈເນາະ. ບາຍບາຍທຸກຄົນ ເຈີກັນຄລິບໜ້າເດີ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຫ້າມສະກິບໂຄສະນາທຸກຄົນ ຍອດວິວຕົກແຮງ. ບາຍບາຍ.